ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າທາງໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ມາແຕ່ເຮືອນແມ່ຕູ້ຄຳເນາະ ໄປປະສົມປູນໃຫ້ຊ່າງປ່ຽນກັບບ່າວທອງວັນເນາະ ຊື່ວ່າຊ່າງວັນເນາະ ກໍເລີຍມາພີ້ ມາຫາພໍ່ເຖົ້າຄູນເນາະ ມາເບິ່ງວ່າເພິ່ນເຮັດຫຍັງ. ດິນໄມ້ກະແດດ ພັກຜ່ອນຈັກໜ້ອຍກ່ອນ. ໂອ້ ສະບາຍດີພໍ່ເຖົ້າຄູນ. ສະບາຍດີ. ກິນເຂົ້າສວຍແລ້ວບໍ່? ເອີ ກິນແລ້ວ. ກິນກັບຫຍັງພໍ່ເຖົ້າ? ກິນແກງເຫັດເຜາະແຕ່ຄືນນີ້ເດ້ ມັນ ໂອ້ ຍັງເຫຼືອໜ້ອຍໜຶ່ງ. ເອີ ມັນເຫຼືອໜ້ອຍໜຶ່ງ. ກອງຄືນແຫຼະເນາະພໍ່ເຖົ້າເນາະ. ເອີ ກອງແລ້ວ ສີດໃໝ່. ໂອ້ ມັນແດດແລ້ວກະເຊົາກ່ອນ ມັນແດດແລ້ວກະ ຫົ່ມອີກຈັກໜ້ອຍ. ເອີ ສີດໃໝ່ ຈັກໜ້ອຍສີດອີກ. ສີດແລ້ວກະມື້ແລງແລ້ວກະຫາພົດໃໝ່ເນາະ. ເອີ ມື້ແລງກະຫາພົດໃໝ່ ແລ້ວກະຖົມເລີຍແມ່ນບໍ່? ເອີ ຖົມແລ້ວ. ໂດຍ ເຮັດແນວໃດກິນປາ? ປາຍັງຕົວໜຶ່ງກັບກົບຕົວໜຶ່ງຍັງຂັງ ໂດຍ ຂັງຢູ່ຫັ້ນ. ໂອ້ ກະນັ້ນໃຫ້ປາເມື່ອຄືນນີ້. ບໍ່ ເອີ ໃຫ້ແມ່ເຖົ້າມາເລີຍ. ເຂົາເຈົ້າເອົາກົບໜຶ່ງກັບປາຄໍໜຶ່ງຂັງໄວ້ຫັ້ນ. ໂດຍ ເຫຼືອນັ້ນເທິງກະປູເທິງປາເທິງອັນນັ້ນນະ ໃຫ້ແມ່ເຖົ້າ. ກະປູເພິ່ນບໍ່ເອົາ ກະປູບໍ່ເອົາ ກະຂັງໄວ້ຫັ້ນ. ໂດຍ ເພິ່ນເອົາເທົ່າປານັ້ນນະຄືນນີ້. ໂດຍ ເທົ່າປານັ້ນ. ປົ່ນກະປູກະແຊບແລ້ວພໍ່ເຖົ້າ. ໂອ້ ຕົ້ມນ້ຳປາແດກ. ໝົດແລ້ວບໍ່ປາແດກເຈົ້ານະ? ເອີ ມັນເຮັດໃໝ່ ປາຖືໂຕ່ງນີ້ ເຮັດກຸ້ງ ເຮັດປາແດກນະ ກຸ້ງເຮັດນີ້. ເຮັດໄປໄດ້ພໍ່ເຖົ້າ. ມັນຫ້າວ. ໂອ້ ໃສ່ຫຳອ່ອນ. ບໍ່ໄດ້ໃສ່ຫຳໃສ່ຫຍັງນີ້ ໃສ່ເກືອໃສ່ແປ້ງນົວແລ້ວກະອັນນັ້ນໂລດລະ ອັນນັ້ນເວັ້ນນີ້ແລ້ວກະ ໂອ້ ບໍ່ແລ້ວກະເຮົາກະ ມັນກະອັນນັ້ນຢູ່ນີ້ເລີຍລະ. ໂດຍ ບໍ່ເນົ່າ ບໍ່ອັນນັ້ນ ເຮົາໃສ່ເກືອເດ້. ອໍ ແລ້ວລະ. ອັນນີ້ມັນຕາຍແລ້ວບໍ່ ຍັງຢູ່ ເອີ ຍັງຢູ່ນີ້ ນີ້ ນີ້ ໃສ່ ຍັງປາຄໍຕົວໜຶ່ງກັບມັນກົບນັ້ນ. ອໍ ກະປູ. ໂດຍ ມື້ແລງກັນ ມື້ນັ້ນກະ ລົມເຢັນດີເນາະ ເອີ ພໍ່ເຖົ້າ. ໂອ້ ຮົ່ມແລ້ວ. ເຫັດປວກກໍອອກຫຼາຍຊ່ວງນີ້. ເອົ້າ ເຮົາຫາຄືບໍ່ເຫັນວະ. ຈັກຈັ່ງໃດ ຈັກອອກທາງໃດ. ຂີດໄມ້ຍ້າຍໄປຫາຕາມນີ້ ຕາມປ່າໄມ້ນີ້ແຫຼະ. ໂດຍ ເຂົາເອົາກັບປ່າໄມ້ນີ້ແຫຼະ. ໂອ້ ມັນຄ້າຍໆຄືແບບເຫັດໄລ່ເນາະ. ເອີ ຕາມປ່າໄມ້. ໂດຍ ໂອ້ ຮົ່ມແລ້ວບາດນີ້. ບົດແລ້ວກະສີດໄມ້ແລ້ວກະປົກ. ເອີ ມື້ແລງກໍໜ້າຈະໄດ້ຈູດເນາະ. ບໍ່ແລ້ວ ມັນ ອໍ ຍັງໄມ້ຍັງຫຼາຍ ໄມ້. ສະບາຍດີສາວແອນນາ. ໄດ້ໄມ້ ມີແຕ່ຫາພຸດ ມີແຕ່ໄດ້ນັ້ນເນາະ. ມາແຕ່ທາງໃດ? ມາແຕ່ຮ້ານ. ໂດຍ ກິນເຂົ້າສວຍກັບຫຍັງ? ບໍ່ໄດ້ກິນ. ບໍ່ໄດ້ໄປຫາໜໍ່ໄມ້ຫາເຫັດນຳເຂົາບໍ່ມື້ນີ້? ບໍ່. ອໍ ຍ່າງໄປນີ້ ເຮັດໄມ້ນີ້ກ່ອນ ເຮັດໄມ້ນີ້ແລ້ວກ່ອນ. ໂດຍ ສະບາຍດີນ້ອງສາ. ໄດ້ຍິນຂ່າວວ່າລົດເພບໍ່? ຮະ? ລົດເພບໍ່? ໂດຍ. ຂີ່ບໍ່ໄດ້ເລີຍບໍ່? ແມ່ນ. ອໍ ເຮັດແນວໃດບັດນີ້? ຕະກີ້ວ່າຊິໄປເຮັດວຽກນຳສາວເກສາ. ແມ່ນ. ເຮັດໄດ້ຊິມີລົດທ່ຽວບັດນີ້ ເຮັດ ບໍ່ໄດ້ໄປ. ບໍ່ໄດ້ໄປ. ແມ່ນ. ຄິດວ່ານ້ອງທົງໄປຊິດເບັດແລ້ວ. ແມ່ນ ເພິ່ນໄປຊິດເບັດ. ຊິດເບັດທີ່ໃສ? ປາກທໍ່. ປາກທໍ່ພຸ້ນ ຍ່າງໄປບໍ່? ແມ່ນ ເພິ່ນຍ່າງໄປ. ໄປກັບໃຜ? ໄປຄົນດຽວ. ເອີ ລຳບາກແລ້ວບໍ່ມີລົດບັດນີ້. ແມ່ນ ໄປຫັ້ນໄປນີ້ກໍຍາກແລ້ວ ຊິຢືມໃຜບັດນີ້? ຢືມໃຜກໍບໍ່ໄດ້ດອກ ເພາະວ່າຄົນແລະກໍມີແຕ່ວຽກ ທຸກຄົນເຂົາກໍມາ. ໂດຍ ໂອ້ ໄປສິດຢູ່ປາກທໍ່ພຸ້ນເນາະ. ຢູ່ປາກທໍ່ພຸ້ນເນາະ. ໂດຍ ໂອ້ ໝົ້ງຫັ້ນແຫຼະ ໝົ້ງເພິ່ນໄດ້ ເພິ່ນເຄີຍໝານເດ້ ເພິ່ນກໍໄປພຸ້ນແຫຼະພໍ່ເຖົ້າ. ເພິ່ນເຄີຍໄດ້ເດ້ ເຄີຍໄດ້ໄປ. ເນາະ ເບິ່ງກອງຟືນພໍ່ເຖົ້າ ແດດກໍບໍ່ແດດແຮງເນາະພໍ່ເຖົ້າເນາະ ແດດກໍບຶດແດດບຶດບົດເນາະ. ໂອ້ ເອົາມາໜ້ອຍຕູມກໍຄັກກັບໃໝ່. ໂອ້ ປົກໃບໄມ້ຫຼາຍໆແລ້ວເນາະ ໄດ້ບໍ່ 20 ສອບຊ່ຳນີ້ພໍ່ເຖົ້າ? ວ່າແລ້ວ ບາດນີ້ຫາໄດ້. ໂອ້ ໂດຍ ໂດຍ ຝົນຢູ່ໃສພໍ່ເຖົ້າ? ຫີນເຈົ້າບໍ່ມີບໍ່ ຫີນຝົນຟ້າ? ນີ້ເນາະ ລູກມັນ ລໍຢູ່ແມ່ເຖົ້າ ພໍ່ເຖົ້າເພິ່ນກໍຝົນຟ້າ ຝົນແຕ່ທາງກາງຫຼາຍແລ້ວມັນຫຼຸບເນາະ. ບໍ່ເປັນ ມີຝົນພັດບໍ່ເຂົ້າ. ໂດຍ ເຫັນໄໝ? ໂອ້ ຍາມໃດເພິ່ນໄປປາກທໍ່ພຸ້ນແຫຼະ. ຢ່າໄປປາກທໍ່ພຸ້ນ ກັບຢູ່ລຸ່ມນາພໍ່ເຖົ້າທຽມ ລຸ່ມລົງໄປອີກໜ້ອຍໜຶ່ງ. ຕີເອົາເອງບໍ່ພ້ານີ້ພໍ່ເຖົ້າ? ຮະ? ເຈົ້າຕີເອົາເອງບໍ່ພ້ານີ້? ບໍ່ແລ້ວ ພ້າແຕ່ດົນແລ້ວບໍ່? ເອີ ຊື້ຕັ້ງແຕ່ຈັກພັນນະ ຄືວ່າແຫຼມລົງ? ໂອ້ ມັນແພງໄດ໋ ແຕ່ເກົ່ານະ. ທາງບ້ານເຂົາຕີເອົາ ຕີ ໂອ້ ເຂົາຕີຂາຍນະ ຕີຂາຍບໍ່ແຖວບ້ານນະ? ຕີຂາຍດວງລະແສນ ດວງລະແສນເຂົາຂາຍ. ໂອ້ ເຫຼັກແໜບແລ້ວແຫຼະເນາະ ເຫຼັກແໜບໄດ໋. ໂອ້ ສຳພໍຫຳເບິ່ງແລ້ວຄືແຂງແທ້ວ່າ ເຫຼັກແໜບ ຄືໜາ ເຫຼັກເຂົາຕີ ບ້ານເຮົາໂຄນີ້ແຫຼະເຂົາຂາຍ. ໂອ້ ໂດຍ ໂດຍ ເຂົາໄປຂາຍຮອດບ້ານພຸ້ນ ໄປຂາຍ. ໂດຍ ໃສ່ລົດຈັກໄປໃສ່ນີ້. ໂອ້ ເລາະໄປໝົດເລີຍເນາະ ໃສ່ຄອງ ເຂົາໃສ່ຄອງນີ້ກໍເຮັດຄືອັນນັ້ນນີ້ ໃສ່ລົດຈັກເບິ່ງເດີ ເບິ່ງ 10 ດວງກໍໄດ້ເຂົາ. ໂອ້ ໂດຍ ໃສ່ຄອງກໍມັດໃສ່ລົດຈັກ ແລ້ວກໍໄປຂີ່ເລາະແລ້ວບັດນີ້. ເອີ ເອົາ ໃຫ້ພໍ່ເຖົ້າເພິ່ນພັກຜ່ອນກ່ອນເນາະ ດຽວອັນບົດໆໜ້ອຍໜຶ່ງ ພໍ່ເຖົ້າເພິ່ນກໍຊິໄດ້ ເອີ ຂົນພ້າແລ້ວ ຂົນພ້າແລ້ວ ແລ້ວກໍຊິໄດ້ຕັດໄມ້ ແຊມໄມ້ໃສ່. ໃຫ້ພໍ່ເຖົ້າເພິ່ນຢູ່ດີມີແຮງເດີພໍ່ເຖົ້າເດີ. ສະບາຍດີພໍ່ເຖົ້າ ສະບາຍດີ ຢູ່ດີມີແຮງ. ມື້ແລງຈຶ່ງວ່າກັນ ຄັນບໍ່ມີຂອງກິນກະ ມື້ແລງວ່າກັນ ໄປຫາຂວາງແຫອີກເນາະ. ພໍໄດ້ມາຕື່ມກັນ ເຮົາມີຕຸນໄວ້ແລ້ວດີເດ້ເນາະພໍ່ເຖົ້າ. ເອີ. ບ່ອນນອນພໍ່ເຖົ້າ ເພິ່ນກໍຕົ້ມນ້ຳໄວ້ ບໍ່ຮູ້ຕົ້ມຫຍັງໄວ້. ສະບາຍດີນ້ອງທອງ ໄດ້ຕົວໜຶ່ງແລ້ວບໍ່? ແມ່ນ. ຖືກປາເຂັງບໍ່? ໄດ້ຍິນຂ່າວວ່າລົດເພບໍ່? ຂີ່ບໍ່ໄດ້ເລີຍແມ່ນບໍ່? ຢືມອັນນັ້ນ ກຸນແຈອັນນັ້ນ ຢືມອັນເງິນນຳໃບດວງ ໄປແປງບໍ່ບັດນີ້? ແມ່ນ ຢືມນຳລາວ 200,000 ນະ ເງິນຕົວເອງມີກະ 300,000 ອັນເງິນ ແຫວນຕິດຕິ ລູກສູບຕິດເນາະ ໂສ້ນ້ອຍອັນນັ້ນ ມັນແຕກ ຄ້ວນໃໝ່ແລ້ວ ເຈົ້າໄດ້ຄ້ວນໃໝ່ນະ ຢ້ານເຈົ້າບໍ່ມີລີນເລີຍ ລົດເຈົ້າແລ້ວມັນນັອກ ມັນບໍ່ມີລີນເທື່ອໜຶ່ງ ລູກສູບຕິດແຫຼະ ອ້າຍວ່າ ຕ້ອງໄດ້ຄ້ວນໃໝ່ ໃຫ້ເຂົາຄ້ວນໃຫ້ໃໝ່ ຜ່າໃໝ່ ເຮັດໃໝ່ ໂອ້ ຫຼາຍແສນເຕີບເດ້ ຄົງແມ່ນເປັນລ້ານພຸ້ນບໍ່ຈັກ. ອັນນີ້ຊິພໍໄດ້ໃຊ້ກ່ອນນະ ໂອ້ ລຳບາກເດ້ ຄັນບໍ່ມີລົດໃຊ້ເນາະ ຄັນເພມານີ້ຍາກເດ້. ໃຫ້ຊ່າງເພິ່ນໄປຊື້ເຄື່ອງຢູ່ ຕອນນີ້ເຮົາກໍເລີຍມາຫາໃສ່ເບັດ. ໂອ້ ອຸກໃຈກັບບ່ອນແມ່ນບໍ່? ບໍ່ມີລົດທ່ຽວນີ້ຍາກເດ້. ມື້ວານນີ້ອ້າຍກໍພາພໍ່ເຖົ້າແລ້ວມາຂວາງໃນນີ້ ໄດ້ຢູ່ ໄດ້ຢູ່. ເນາະ ໃຫ້ນ້ອງທົງເພິ່ນສີດເບັດຊະ ວ່າຈະມັນກໍຊິກັບກ່ອນບັດນີ້ ຕິດລົດອ້າຍກໍຫົວມື້ເຊົ້ານີ້ ກໍເລີຍໄປປ່ຽນໃໝ່. ເອົາ ສະບາຍດີນ້ອງທົງ ໝານໆ. ບ່າວຈະໝ່ຳກັບມາ ແວ່ຖາມພໍ່ເຖົ້າ. ສະບາຍດີພໍ່ເຖົ້າ. ເຈົ້າກິນເຂົ້າແລ້ວບໍ່? ກິນແລ້ວ. ໃຊ້ມື ບໍ່ໄດ້ເຈັບແຂ້ງເຈັບຂາ ເຊົາແລ້ວບໍ່? ໄຄແດ່ໜ້ອຍ ໄຄແດ່ໜ້ອຍໜຶ່ງ. ພໍ່ເຖົ້າບ່າວຈະໝ່ຳເອງ 90. ບໍ່ໄດ້ໄປໃສບໍ່? ໄປເຮັດເຮືອນເຂົາ. ຮະ? ໄປເຮັດເຮືອນໃຫ້ແມ່ເຖົ້າ ຢູ່ບ້ານທາດ ໂບກເຮືອນໂບກຊານ. ເຈົ້າຢາກໄປເກັບເງິນບໍ່? ມື້ອື່ນ ໄປກູດຫັ້ນນະ. ແຕ່ມື້ອື່ນຕອນເຊົ້າ. ເມື່ອໃດບາງ ຕອນເຊົ້າມື້ອື່ນ ຊິພາໄປ ເພາະມື້ວັນເສົາ ລູກເຮົາບໍ່ໄດ້ໄປໂຮງຮຽນ. ເອີ ມື້ອື່ນຕອນເຊົ້າເຮົາຊິໄປຜູ້ດຽວ. ເມື່ອໃດຈະວ່າງ ເຈົ້າ ຍັງ 4,000 ເນາະ. 400,000 ບໍ່? ເອົາໝົດເບິດ. ນີ້ນະ ພໍ່ເຖົ້າບ່າວຈະໝ່ຳ ຊິຮອດ 100 ປີ 90 ປາຍ 90 ປາຍປີ ຄັນນັ່ງໃນລົດເຂັນ. ໄປເຮັດເຮືອນໃຫ້ເຂົາບໍ? ແມ່ນ ໄປຊ່ອຍຢູ່ບ້ານທາດ ດິນຈັດສັນ ດິນຈັດສັນຕາມໃຈຫັ້ນເດ້ ຂ້າງໂຮງງານນ້ຳກ້ອນຫັ້ນເດ້. ຢູ່ບ້ານທາດພຸ້ນ ພໍ່ເຖົ້າເອີຍ. ໄຄຢູ່ ເຈົ້າບໍ່ໄດ້ເຈັບໄດ້ຫຍັງ. ຈັກຄົນນັ້ນນະ? ເຮັດຊ່ອຍເຂົາ ຊ່າງສອງຄົນ ກັບເຮົາຜູ້ໜຶ່ງ ເປັນສາມ. ບໍ່ໄດ້ປວດແຂ້ງປວດຂາ ບໍ່ໄດ້ໜັກກະໂຕເນາະ. ເອີ ໄຄແດ່ ໄຄແດ່ ໂອ້ ທຸເລົາ. ເຊົາຢູ່. ອັນນອນຫຼັບດີຢູ່ແມ່ນບໍ່? ກິນເຂົ້າແຊບ ກິນຫຼາຍຢູ່ແມ່ນບໍ່? ໂອເຄເນາະ ພໍ່ແມ່ພີ່ນ້ອງ ມາຮອດນີ້ ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ແມ່ FC ໝົດທຸກທ່ານເນາະ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມເນາະ. ກໍຂໍໃຫ້ພໍ່ແມ່ FC ໝົດທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ໄປໃສມາໃສກໍຂໍໃຫ້ແຄ້ວຄາດປອດໄພເດີ. ຖ້າບ່າວຈະໝ່ຳເວົ້າຜິດພາດປະການໃດນະ ຂໍໂທດຂໍອະໄພນຳຫຼາຍໆເນາະ. ຝາກຊ່ອງບ່າວຈະໝ່ຳແດ່ເດີ, ຝາກກົດຕິດຕາມບ່າວຈະໝ່ຳ, ກົດໄລກົດແຊເນາະ, ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນເນາະ, ເຈີກັນຄລິບໜ້າ, ຂໍກ່າວຄຳວ່າ ສະບາຍດີ ສະບາຍດີເນາະ.